ະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ມາພົບກັບຂ້າພະເຈົ້າອີກເຊັ່ນເກົ່າເຊັ່ນເຄີຍເນາະ, ກໍລະກັນ ໄຊຍະບານ. ເຊິ່ງວ່າມື້ນີ້ກໍພົບກັນເປັນມື້ທີສອງ ຢູ່ໃນຊ່ວງຂອງການທ່ອງທ່ຽວອີສານເໜືອ ແລະກະມີຕົວແທນຫຼາຍໆທ່ານເນາະ ທີ່ວ່າເດີນທາງມານຳ ແລະກະມາທ່ອງທ່ຽວກັບຫຼາຍໆທ່ານເນາະ. ໃນມື້ນີ້ເອງເຮົາກໍຍັງມີຕົວແທນປຸ໋ຍເກົ້າກະເສດນາໂນລາຍໃຫຍ່ ທີ່ວ່າເພິ່ນກະໄດ້ເດີນທາງມາຮ່ວມທ່ຽວນຳກັນເນາະ. ສະບາຍດີແມ່. ນຳຊື່ ສະບາຍດີ, ຂ້າພະເຈົ້າຊື່ ວາສະໜາ ໂພທິລາດ ມາຈາກເມືອງຊະນະສົມບູນ ແຂວງຈຳປາສັກ, ເປັນຕົວແທນຂາຍປຸ໋ຍຢູ່ເມືອງຊະນະສົມບູນ. ເຈົ້າ, ຢາກຖາມວ່າຖ້າເຮົາຢາກມາທ່ຽວແບບນີ້ເນາະ ໃນໂອກາດຕໍ່ໄປ ຖ້າມີຄົນສົນໃຈຢາກມາທ່ຽວຄືເຮົາເນາະ ເຮົາຊິມີວິທີການແນວໃດເນາະ? ຖ້າເຮົາຢາກມາທ່ຽວນຳຄືຂ້າພະເຈົ້າມາເນາະ ຕ້ອງມີວິທີຊື້ປຸ໋ຍນຳໃຊ້ສວນ ຫຼືວ່ານາເຈົ້າຂອງເອງ 2 ຕັນ ແລ້ວກະນຳມາທ່ຽວໄດ້ເນາະ. ມາທ່ຽວນຳພວກເຮົາໄດ້ພຽງປຸ໋ຍ 2 ຕັນ ແລ້ວກະປຸ໋ຍນ້ຳອີກສອງຊຸດ. ໂອ້ ພຽງແຕ່ຊື້ປຸ໋ຍຊີ້ເນາະ. ແມ່ນ, ພຽງແຕ່ຊື້ປຸ໋ຍໄປໃຊ້ສວນເຈົ້າຂອງ ກໍມາທ່ຽວນຳພວກເຮົາໄດ້. ໂອ້ຍ ຢາກຖາມເພີ່ມເຕີມອີກເນາະ, ມີແຜນໃນຕໍ່ໜ້າອີກເດືອນໜ້າ ຫຼືວ່າເດືອນຕໍ່ໆໄປ ເຮົາຊິມີການທ່ອງທ່ຽວເພີ່ມເຕີມອີກບໍ່? ມີ ນ້ອງໄປລ່ອງເຮືອຢູ່ນ້ຳເຈົ້າພະຍາ ແລ້ວກະໄປກຸງເທບ, ແຕ່ກຸງເທບຕອນນີ້ເພິ່ນປິດແລ້ວເນາະ ມັນເຕັມແລ້ວ, ມີແຕ່ລ່ອງເຮືອເຈົ້າພະຍາ 3 ຕັນຕໍ່ທີ່ນັ່ງໜຶ່ງ. ໂອ້ ຍັງມີຕໍ່ອີກເນາະ? ຍັງມີຕໍ່ຢູ່. ຂ້າພະເຈົ້າວ່າກັບເມືອຈາກທ່ຽວອີສານເໜືອນີ້ເນາະ ຈະນຳພາສະມາຊິກມາເຂົ້າໃນບໍລິສັດເຮົາ ແລ້ວກະຊື້ປຸ໋ຍໄປທ່ຽວຢູ່ລ່ອງເຮືອສຳລານເນາະ. ໂອ້ ແປວ່າບໍລິສັດນີ້ພາທ່ຽວຕະຫຼອດເນາະ? ແມ່ນ ມີທຸກເດືອນ ມີທຸກເດືອນ. ໂອເຄ ຊ່ວງທ້າຍນີ້ຢາກຝາກໃຫ້ແມ່ບອກທາງທ່ານຜູ້ຊົມເນາະ ທີ່ວ່າມີຜູ້ໃດມີສົນໃຈກ່ຽວກັບຢາກໄດ້ປຸ໋ຍເຮົາໄປນຳໃຊ້ເນາະ. ຢາກຝາກນຳທ່ານທຸກທ່ານທີ່ຂ້າພະເຈົ້າຢາກມາທ່ຽວນຳຂ້າພະເຈົ້າເນາະ, ມາທ່ຽວແລ້ວກະຕິດຕໍ່ຫາຂ້າພະເຈົ້າ ເບີໂທລະສັບ 0309574789 ຕິດຕໍ່ຫາຂ້າພະເຈົ້າໄດ້ເນາະ, ເມືອງຊະນະສົມບູນ ແຂວງຈຳປາສັກ. ໂອເຄເນາະ.